ເພື່ອຄ້ຳນຳຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ເປີດຂຶ້ນໃນລະຫວ່າງວັນທີ 6 ຫາ 8 ມັງກອນ 2026 ແນໃສ່ເຮັດໃຫ້ວັນດັ່ງກ່າວມີຄວາມໝາຍຄວາມສຳຄັນເລິກເຊິ່ງ. ໃນໂອກາດກອງປະຊຸມສຳຄັນດັ່ງກ່າວ ຈະເຫັນໄດ້ວ່າ ຢູ່ຕາມສະຖານທີ່ຕ່າງໆທົ່ວປະເທດ ກໍຄືນະຄອນຫຼວງຈັນ ກໍຈະມີການປະດັບປະດາເອ້ຍ້ອງຫຼາກຫຼາຍສີສັນສວຍງາມ, ສ້າງຂະບວນການຕ່າງໆ, ພ້ອມທັງມີຫຼາກຫຼາຍກິດຈະກຳ, ຕະຫຼອດຮອດຖະໜົນຫົນທາງ ກໍໄດ້ມີການທຳຄວາມສະອາດໃຫ້ສວຍງາມ ແລະ ສະອາດງາມຕາ, ພ້ອມປະດັບປະດາດ້ວຍດອກໄຟແສງສີ, ປັກທຸງຊາດ, ທຸງພັກ, ທຸງທິວ, ຄຳຂວັນ ຢູ່ແຄມຖະໜົນຫົນທາງ ແລະ ສະຖານທີ່ສຳຄັນຕ່າງໆ ໃນຕົວເມືອງ, ນອກເມືອງ, ສະຖານທີ່ທ່ອງທ່ຽວ, ຕະຫຼອດຮອດສວນສາທາລະນະທີ່ສຳຄັນອື່ນໆ. ນອກນັ້ນ, ພາຍໃນເມືອງ, ເຂດບ້ານກໍໄດ້ພ້ອມກັນເອົາໃຈໃສ່ຮັກສາຄວາມສະອາດ, ໂດຍສະເພາະຜູ້ທີ່ມີເຮືອນຕິດຢູ່ແຄມທາງ, ຍິ່ງເປັນເຈົ້າການຮັກສາຄວາມສະອາດ ແລະ ປະດັບປະດາປັກທຸງຊາດ, ທຸງພັກ, ທຸງທິວຢ່າງສວຍງາມເຊັ່ນດຽວກັນ. ພ້ອມນີ້, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ກໍໄດ້ເອົາໃຈໃສ່ຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ແລະ ທັງພ້ອມກັນເປັນເຈົ້າການໃນການຕ້ານ ແລະ ສະກັດກັ້ນກຸ່ມຄົນບໍ່ດີໃນສັງຄົມເປັນຢ່າງດີ. ຊຸມໃຫຍ່ຄັ້ງທີ 12 ຂອງພັກ. ໃນວັນທີ 2 ມັງກອນ 2026, ທ່ານ ທະນົງໄຊ ຄຸດໄພທູນ ກຳມະການປະຈຳພັກ, ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ ໄດ້ລົງຕິດຕາມການຈັດຕັ້ງປະຕິບັດແຈ້ງການເລກທີ 19/ຈນວ ລົງວັນທີ 6 ພະຈິກ 2025 ກ່ຽວກັບການເພີ່ມທະວີຄວາມຮັບຜິດຊອບໃນການເຂົ້າຮ່ວມຂະບວນການເຮັດວຽກງານປ້ອງກັນເວນຍາມ, ອະນາໄມ, ປະດັບປະດາ ແລະ ຕິດປ້າຍຄຳຂວັນ ເພື່ອຄຳນັບຮັບຕ້ອນວັນສຳຄັນຂອງຊາດຂອງພັກ ແລະ ຄຳສັ່ງສະບັບເລກທີ 03/ຈນວ ລົງວັນທີ 31 ທັນວາ 2025 ວ່າດ້ວຍການເພີ່ມທະວີຄວາມຮັບຜິດຊອບໃນວຽກງານປ້ອງກັນເວນຍາມ, ອະນາໄມ, ປະດັບປະດາ ແລະ ຕິດປ້າຍຄຳຂວັນຢູ່ນະຄອນຫຼວງວຽງຈັນ ໄລຍະນີ້ຮອດທ້າຍເດືອນມັງກອນ 2026 ຢູ່ເມືອງສີສັດຕະນາກ, ເຊິ່ງມີທ່ານ ສິດປະເສີດ ອຸເທນທະປັນຍາ ຮັກສາການເລຂາພັກເມືອງສີສັດຕະນາກ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ທິນນະກອນ ທອງຄຳ ປະທານຄະນະກຳມະການປົກຄອງເມືອງສີສັດຕະນາກ ໄດ້ລາຍງານໂດຍຫຍໍ້ວ່າ, ປັດຈຸບັນທາງເມືອງໄດ້ປະດັບປະດາຕິດທຸງພັກທຸງຊາດ ໃສ່ເສົາກາງທາງຢູ່ຖະໜົນສາຍຫຼັກ, ໄດ້ຕິດປ້າຍຄຳຂວັນໃສ່ສຳນັກງານປົກຄອງເມືອງ, ວົງວຽນ ແລະ ຫ້າງຮ້ານຈຳນວນໜຶ່ງ, ພ້ອມທັງໄດ້ແຕ່ງຕັ້ງພະນັກງານປ້ອງກັນເວນຍາມສຳນັກງານ, ຫ້ອງການ ແລະ ບ້ານ. ໂອກາດນີ້, ທ່ານ ທະນົງໄຊ ຄຸດໄພທູນ ໄດ້ມີຄຳເຫັນຊີ້ນຳເພື່ອເພີ່ມທະວີໃນການຈັດຕັ້ງປະຕິບັດຕາມແຈ້ງການ ແລະ ຄຳສັ່ງຂອງຂັ້ນເທິງ, ສະເໜີໃຫ້ອົງການປົກຄອງເມືອງສືບຕໍ່ເປັນເຈົ້າການ ສົມທົບກັບຄະນະບໍລິຫານງານພັກເມືອງ ເພື່ອລົງເລິກຊີ້ນຳຮອບດ້ານ ໃຫ້ແກ່ບັນດາສຳນັກງານ, ຫ້ອງການ, ກຸ່ມບ້ານ, ບັນດາບ້ານ ທີ່ຂຶ້ນກັບຄວາມຮັບຜິດຊອບຂອງຕົນ, ບົນພື້ນຖານແນວທາງນະໂຍບາຍຂອງພັກລັດ ແລະ ໃຫ້ມີການເຄື່ອນໄຫວຢ່າງເປັນຮູບປະທຳ ແລະ ປະຕິບັດດ້ວຍຄວາມຮັບຜິດຊອບສູງ. ບັນດາທ່ານທີ່ຖືກແຕ່ງຕັ້ງຕ້ອງເປັນເຈົ້າການໃນການນຳພາ ແລະ ປະຊາສຳພັນໃນການເຂົ້າຮ່ວມຂະບວນການເຮັດວຽກງານປ້ອງກັນເວນຍາມ, ອະນາໄມ, ປະດັບປະດາ ໄລຍະນີ້ຮອດທ້າຍເດືອນມັງກອນ 2026. ກໍລະນີຫາກມີບັນຫາທີ່ເກີດຂຶ້ນພາຍໃນບ້ານ, ຕ້ອງຮີບຮ້ອນສະເໜີລາຍງານອົງການປົກຄອງເມືອງ, ຄະນະຮັບຜິດຊອບ ແລະ ໃຫ້ພ້ອມກັນແກ້ໄຂຢ່າງທັນການ ເພື່ອຮັບປະກັນຄວາມສະຫງົບ ແລະ ຄວາມປອດໄພ. ຈາກນັ້ນກໍໄດ້ລົງພົບປະກັບອົງການປົກຄອງບ້ານ, ກຸ່ມທາດຂາວ ແລະ ກຸ່ມເພຍວັດ ເພື່ອຊີ້ນຳການຈັດຕັ້ງປະຕິບັດຕາມແຈ້ງການ ແລະ ຄຳສັ່ງດັ່ງກ່າວ, ພ້ອມທັງໄດ້ມອບນ້ຳດື່ມ ແລະ ເຄື່ອງອຸປະໂພກບໍລິໂພກຈຳນວນໜຶ່ງ ເພື່ອຊຸກຍູ້ເຂົ້າໃນວຽກງານປ້ອງກັນເວນຍາມພາຍໃນບ້ານ. ພ້ອມດຽວກັນ ກໍຍັງໄດ້ລົງເບິ່ງການປະດັບປະດາຢູ່ພາຍໃນເມືອງສີສັດຕະນາກຕື່ມອີກ. ທ່າມກາງປະເທດຊາດຖືກຮຸກຮານຢ່າງໜັກໜ່ວງ, ພັກປະຊາຊົນປະຕິວັດລາວໄດ້ກຳເນີດເກີດຂຶ້ນ ເພື່ອນຳພາການຕໍ່ສູ້ກູ້ຊາດຕ້ານຝູງມານຜູ້ຮາວີ, ຊຶ່ງກອງປະຊຸມໃຫຍ່ຄັ້ງທີ 1 ຂອງພັກໄດ້ໄຂຂຶ້ນໃນວັນທີ 22 ມີນາ ປີ 1955 ຢູ່ເຂດທີ່ໝັ້ນຊຳເໜືອ, ເຊິ່ງແມ່ນນັກປະຕິວັດທີ່ດີເດັ່ນເຂົ້າຮ່ວມ 20 ສະຫາຍ, ເປັນຕົວແທນໃຫ້ແກ່ສະມາຊິກພັກ 400 ກວ່າສະຫາຍ. ກອງປະຊຸມໃຫຍ່ຄັ້ງນີ້ໄດ້ຕົກລົງເປັນເອກະສັນໃສ່ຊື່ພັກວ່າ ພັກປະຊາຊົນລາວ, ເຊິ່ງແມ່ນພັກປະຊາຊົນປະຕິວັດລາວໃນປັດຈຸບັນ. ການສ້າງຕັ້ງພັກແມ່ນມີຄວາມໝາຍອັນຍິ່ງໃຫຍ່ຕໍ່ການປະຕິວັດລາວ, ເພາະວ່າເປັນຂີດໝາຍແຫ່ງການຂະຫຍາຍຕົວກະໂດດຂັ້ນ ແລະ ເປັນບາດລ້ຽວໃນປະຫວັດສາດຂອງການປະຕິວັດລາວ. ພາຍຫຼັງມີພັກນຳພາ, ການຕໍ່ສູ້ກໍໄດ້ຮັບ ຮັບໄຊຊະນະຢ່າງລຽນຕິດ, ຈາກບັ້ນຮົບນີ້ສູ່ບັ້ນຮົບໃໝ່, ຂະຫຍາຍເປັນວົງກວ້າງໄປທົ່ວປະເທດ ແລະ ຍ້ອນຖືກປະລາໄຊຢ່າງໜັກໜ່ວງ, ພວກຈັກກະພັດຈຶ່ງຍອມເຊັນສັນຍາເຊີແນວໃນປີ 1962. ຍ້ອນການນຳພາອັນສະຫຼາດສ່ອງໃສຂອງພັກ, ໄດ້ນຳໃຊ້ສາມບາດຄ້ອນຍຸດທະສາດ, ລຸກຮືຂຶ້ນຍຶດອຳນາດໃນຂອບເຂດທົ່ວປະເທດ, ປະກາດສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975 ເຊິ່ງເປັນໄຊຊະນະອັນຍິ່ງໃຫຍ່ຂອງການປະຕິວັດລາວ, ພາຍໃຕ້ການນຳພາອັນເກັ່ງກ້າຂອງພັກປະຊາຊົນປະຕິວັດລາວ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ, ພັກເຮົາໄດ້ແບກຫາບພາລະກິດອັນໜັກໜ່ວງແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕາມອຸດົມການສັງຄົມນິຍົມທີ່ສະຫວ່າງໄສວ, ເຮັດໃຫ້ຄວາມຈະເລີນຮຸ່ງເຮືອງເກີດຂຶ້ນໃນດິນແດນຂອງລາວ ແລະ ນັບວັນຈະຍິ່ງສວຍງາມວັດທະນາຖາວອນຕະຫຼອດໄປ. ຊົມເຊີຍກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວຢ່າງສຸດໃຈ. ບ້ານປ່າຫວ້າ ເປັນບ້ານປ້ອງກັນຊາດເຂັ້ມແຂງ. ພິທີຈັດຂຶ້ນໃນວັນທີ 31 ທັນວາ 2025 ຢູ່ທີ່ບ້ານດົງໂພນແຮ່, ໂດຍການເຂົ້າຮ່ວມຂອງທ່ານ ບົວໄສ ລຸນນະວົງສາ ປະທານກວດກາພັກລັດເມືອງຫາດຊາຍຟອງ, ທ່ານພັນໂທ ຫຼອນຫຼ້າ ບາສີວົງ ຫົວໜ້າກອງບັນຊາການທະຫານເມືອງຫາດຊາຍຟອງ. ໃນພິທີ ທ່ານ ແກ້ວອຸດອນ ຫອມລຳດວນ ນາຍບ້ານດົງໂພນແຮ່ ໄດ້ຕາງໜ້າການຈັດຕັ້ງທັງສາມບ້ານ ຂຶ້ນກ່າວລາຍງານການຈັດຕັ້ງປະຕິບັດປະເມີນຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ ທີ່ໄດ້ຮັບການຈັດຕັ້ງປະຕິບັດມາໃນສົກປີ 2024-2025 ຜ່ານມາ, ໂດຍຍົກໃຫ້ເຫັນທາງດ້ານສະພາບລວມ, ທີ່ຕັ້ງ, ຈຸດພິເສດ, ການເຄື່ອນໄຫວໄປມາຂອງພໍ່ແມ່ປະຊາຊົນຢູ່ພາຍໃນບ້ານຂອງຕົນ ແລະ ຕິດຕາມສະພາບຂອງສັດຕູ, ກຸ່ມຄົນບໍ່ດີ ທີ່ກໍ່ໃຫ້ເກີດມີສະພາບປາກົດການຫຍໍ້ທໍ້ຕ່າງໆຢູ່ພາຍໃນບ້ານ. ສຳລັບບ້ານດົງໂພນແຮ່ແມ່ນມີ 451 ຄອບຄົວ ແລະ ມີພົນລະເມືອງທັງໝົດ 1,989 ຄົນ. ພ້ອມນີ້ຍັງຍົກໃຫ້ເຫັນດ້ານຕັ້ງໜ້າຂອງບ້ານດົງໂພນແຮ່, ໂດຍໃນໄລຍະຜ່ານມາ ການຈັດຕັ້ງບ້ານໄດ້ນຳພາຖືເອົາວຽກງານສຶກສາອົບຮົມການເມືອງແນວຄິດເປັນສຳຄັນຕໍ່ພໍ່ແມ່ປະຊາຊົນ ເພື່ອຈັດຕັ້ງເຜີຍແຜ່ເຊື່ອມຊຶມແນວທາງນະໂຍບາຍຂອງພັກລັດ ແລະ ກົດໝາຍຕ່າງໆ ໃຫ້ຮັບຮູ້ຢ່າງເລິກເຊິ່ງ, ໂດຍຕິດພັນກັບແນວທາງຂອງກະຊວງປ້ອງກັນປະເທດ ວ່າດ້ວຍການສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ, ໂດຍເປົ້າໝາຍກໍເພື່ອເຮັດໃຫ້ສະພາບຢູ່ພາຍໃນບ້ານມີຄວາມສະຫງົບປອດໄພ, ມີຄວາມເປັນລະບຽບຮຽບຮ້ອຍ ແລະ ນຳພາຊຸກຍູ້ໃຫ້ປະຊາຊົນສ້າງສາເພື່ອພັດທະນາເສດຖະກິດຕາມທ່າແຮງທີ່ມີ, ຖືກຕ້ອງຕາມລະບຽບກົດໝາຍ, ເຮັດໃຫ້ຊີວິດການເປັນຢູ່ນັບມື້ດີຂຶ້ນ, ປະກອບສ່ວນເຂົ້າໃນວຽກງານປ້ອງກັນຊາດ ແລະ ປ້ອງກັນຄວາມສະຫງົບຢູ່ພາຍໃນບ້ານຢ່າງຕັ້ງໜ້າ, ເພື່ອຕິດຕາມສະພາບຄົນເຂົ້າອອກ ແລະ ກຸ່ມຄົນບໍ່ດີ ບໍ່ໃຫ້ເຂົ້າມາເຄື່ອນໄຫວເຮັດຜິດຕໍ່ລະບຽບກົດໝາຍຂອງບ້ານເມືອງ. ສຳລັບຜົນໄດ້ຮັບຈາກການປະເມີນຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງນັ້ນ ແມ່ນໄດ້ປະຕິບັດຕາມບາດກ້າວຂັ້ນຕອນຂອງຂະແໜງກໍ່ສ້າງຮາກຖານກອງບັນຊາການທະຫານເມືອງຫາດຊາຍຟອງ ແລະ ຈົນຮອດບາດກ້າວການສະຫຼຸບຮັບຮອງນາມະຍົດເອົາຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ, ເຊິ່ງບ້ານດົງໂພນແຮ່ແມ່ນສາມາດຢັ້ງຢືນເປັນຄອບຄົວປ້ອງກັນຊາດເຂັ້ມແຂງທັງໝົດ 438 ຄອບຄົວ, ເທົ່າກັບ 97.11 ສ່ວນຮ້ອຍ, ປະເພດແຂງມີ 423 ຄອບຄົວ, ປະເພດກາງມີ 15 ຄອບຄົວ, ຍັງບໍ່ໄດ້ຖືກຮັບຮອງມີ 13 ຄອບຄົວ. ບ້ານປ່າຫວ້າ ຍັງຖືກຢັ້ງຢືນຮັບຮອງເປັນຄອບຄົວປ້ອງກັນຊາດເຂັ້ມແຂງຈຳນວນ 180 ຄອບຄົວ ເທົ່າກັບ 100 ສ່ວນຮ້ອຍ. ໃນນັ້ນປະເພດແຂງມີ 175 ຄອບຄົວ, ປະເພດກາງມີຫ້າຄອບຄົວ ແລະ ບ້ານຖິ່ນຕົມກໍໄດ້ຖືກຢັ້ງຢືນຮັບຮອງເປັນຄອບຄົວປ້ອງກັນຊາດເຂັ້ມແຂງມີ 449 ຄອບຄົວ ເທົ່າກັບ 98.3 ສ່ວນຮ້ອຍ, ປະເພດແຂງມີ 434 ຄອບຄົວ, ປະເພດກາງມີ 15 ຄອບຄົວ, ຍັງບໍ່ຖືກຮັບຮອງມີເກົ້າຄອບຄົວ. ພ້ອມນີ້ໃນພິທີຍັງໄດ້ເປີດປ້າຍເພື່ອຢັ້ງຢືນ ພ້ອມທັງລັ່ນຄ້ອງເປັນສິລິມຸງຄຸນ. ຕິດພັນໃນພິທີດັ່ງກ່າວ ຍັງໄດ້ມີການເຊັນບົດບັນທຶກສັນຍາແຮກສ່ຽວ ລະຫວ່າງກອງບັນຊາການທະຫານເມືອງຫາດຊາຍຟອງ ກັບອົງການປົກຄອງບ້ານດົງໂພນແຮ່ອີກດ້ວຍ. ພິທີມອບທຶນການສຶກສາຂອງກົງສຸນໃຫຍ່ແຫ່ງສາທາລະນະລັດປະຊາຊົນຈີນ ປະຈຳແຂວງຫຼວງພະບາງ ໃຫ້ແກ່ນັກສຶກສາ ແລະ ວິທະຍາໄລເຕັກນິກວິຊາຊີບແບບປະສົມແຂວງອຸດົມໄຊ ໄດ້ຈັດຂຶ້ນທີ່ໂຮງຮຽນດັ່ງກ່າວ. ຕາງໜ້າກົງສຸນໃຫຍ່ສາທາລະນະລັດປະຊາຊົນຈີນ ປະຈຳແຂວງຫຼວງພະບາງ ກໍຄືການນຳແຂວງອຸດົມໄຊ, ມອບໂດຍທ່ານ ຈຳປາ ສີດາຄຳ ຫົວໜ້າພະແນກການຕ່າງປະເທດ, ມີທ່ານ ສີທອງ ທັນຂັນຕິ ຮອງຫົວໜ້າພະແນກສຶກສາທິການ ແລະ ກິລາ, ທ່ານ ຈັນທີ ວິລະໄຊພອນ ອຳນວຍການວິທະຍາໄລເຕັກນິກວິຊາຊີບແບບປະສົມແຂວງອຸດົມໄຊ, ຕະຫຼອດຮອດພະນັກງານ, ອາຈານ ແລະ ນັກສຶກສາທີ່ໄດ້ຮັບທຶນເຂົ້າຮ່ວມ. ການມອບທຶນການສຶກສາແມ່ນປະຕິບັດຕາມແຈ້ງການຂອງພະແນກການຕ່າງປະເທດ ໃນການຄັດເລືອກເອົານັກສຶກສາຕາມເປົ້າໝາຍ ກໍຄືເປັນນັກສຶກສາທີ່ມີຄວາມດຸໝັ່ນ, ຕັ້ງໃຈໃນການສຶກສາຮ່ຳຮຽນ ແລະ ມີຜົນການຮຽນລະດັບດີ, ມີຄຸນສົມບັດ, ປະຕິບັດກົດລະບຽບຂອງວິທະຍາໄລ, ບໍ່ພົວພັນກັບສິ່ງເສບຕິດ ແລະ ສິ່ງຜິດກົດໝາຍອື່ນໆ, ແຕ່ຕ້ອງເປັນຄອບຄົວທີ່ຫຍຸ້ງຍາກທາງດ້ານເສດຖະກິດ, ຄອບຄົວມີລາຍຮັບຕ່ຳ ແລະ ອາໄສຢູ່ເຂດຫ່າງໄກສອກຫຼີກ ເພື່ອຮັບທຶນການຊ່ວຍເຫຼືອຈາກກົງສຸນໃຫຍ່ສາທາລະນະລັດປະຊາຊົນຈີນ ປະຈຳແຂວງຫຼວງພະບາງ. ໃນຄັ້ງນີ້, ນ້ອງນັກສຶກສາທີ່ຜ່ານການຄັດເລືອກຈາກຄະນະກຳມະການຂອງວິທະຍາໄລ ແລະ ໄດ້ຮັບທຶນການຊ່ວຍເຫຼືອດັ່ງກ່າວ ປະກອບມີທັງໝົດສີ່ຄົນ, ເຊິ່ງມາຈາກສາຂາເຕັກໂນໂລຊີກົນຈັກສອງຄົນຄື ທ້າວ ນົງຊົງ ບ້ານພູຫວດ ເມືອງງາ ແລະ ທ້າວ ລີວັດ ວິໄລຄຳ ບ້ານປາງດູ ເມືອງໄຊ ແລະ ມາຈາກສາຂາກໍ່ສ້າງເຄຫະສະຖານສອງຄົນຄື ທ້າວ ສີ ແສງມາລີ ບ້ານຫ້ວຍຫ່າ ເມືອງນາໝໍ້ ແລະ ທ້າວ ໄມ ສຸລິຄຳ ບ້ານແກ ເມືອງໄຊ. ທຶນການສຶກສາທີ່ນຳມາມອບໃຫ້ແກ່ນັກສຶກສາ ແລະ ວິທະຍາໄລເຕັກນິກວິຊາຊີບແບບປະສົມ ປະກອບມີຄອມພິວເຕີໂນ້ດບຸກຫ້າຊຸດ ແລະ ເຄື່ອງພິມເອກະສານຫ້າຊຸດ, ລວມເປັນມູນຄ່າ 2,822 ໂດລາສະຫະລັດ ຫຼື ເທົ່າກັບ 50 ກວ່າລ້ານກີບ. ຕາງໜ້າກົງສຸນໃຫຍ່ສາທາລະນະລັດປະຊາຊົນຈີນ ປະຈຳແຂວງຫຼວງພະບາງ ແລະ ການນຳແຂວງອຸດົມໄຊ ມອບໂດຍທ່ານ ຈຳປາ ສີດາຄຳ ຫົວໜ້າພະແນກການຕ່າງປະເທດ ແລະ ນັກ ສະຫາຍ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຫົວໜ້າກອງເລຂາກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ຖະແຫຼງຂ່າວໃນວັນທີ 4 ມັງກອນ 2026 ທີ່ນະຄອນຫຼວງວຽງຈັນ ໃຫ້ຮູ້ວ່າ, ຂ້າພະເຈົ້າຂໍອະນຸຍາດຕາງໜ້າໃຫ້ກອງເລຂາກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແຈ້ງມາຍັງທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ, ພ້ອມດ້ວຍປະເທດເພື່ອນມິດໃກ້ໄກ ຊາບທົ່ວເຖິງກັນວ່າ, ໂດຍປະຕິບັດຕາມກົດລະບຽບຂອງພັກ, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈະໄດ້ເປີດຂຶ້ນຢ່າງເປັນທາງການໃນວັນທີ 6 ມັງກອນ 2026 ແລະ ຈະໄດ້ດຳເນີນໄປຈົນເຖິງວັນທີ 8 ມັງກອນ 2026 ໃຊ້ເວລາ 3 ວັນເຕັມທີ່ນະຄອນຫຼວງວຽງຈັນ. ກອງປະຊຸມໃຫຍ່ຄັ້ງນີ້ມີຜູ້ແທນເຂົ້າຮ່ວມທັງໝົດ 834 ສະຫາຍ, ເປັນຍິງ 123 ສະຫາຍ, ທີ່ເປັນຕົວແທນໃຫ້ແກ່ສະມາຊິກພັກທົ່ວປະເທດ ຈຳນວນ 421,865 ສະຫາຍ. ຜູ້ແທນກອງປະຊຸມໃຫຍ່ແມ່ນຮັບປະກັນທາງດ້ານໂຄງປະກອບ, ມີຄຸນນະພາບ, ມີມາດຕະຖານ ແລະ ເງື່ອນໄຂຖືກຕ້ອງຄົບຖ້ວນ, ເປັນຕົວແທນຂອງຊັ້ນຄົນ, ຊົນເຜົ່າ, ເພດ, ໄວ ແລະ ໄດ້ຜ່ານການເລືອກຕັ້ງຈາກກອງປະຊຸມໃຫຍ່ອົງຄະນະພັກກະຊວງ, ອົງການທຽບເທົ່າກະຊວງ ແລະ ທ້ອງຖິ່ນໃນຂອບເຂດທົ່ວປະເທດ. ນອກນີ້ຍັງມີແຂກຖືກເຊີນຈຳນວນ 388 ສະຫາຍ ຈະໄດ້ເປັນກຽດເຂົ້າຮ່ວມ, ເຊິ່ງລວມທັງໝົດຜູ້ແທນກອງປະຊຸມ ແລະ ແຂກຖືກເຊີນມີຈຳນວນ 957 ສະຫາຍ. ພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແມ່ນກອງປະຊຸມສຸດທີ່ມີຄວາມໝາຍສຳຄັນ ແລະ ກາຍເປັນເຫດການການເມືອງ ແລະ ປະຫວັດສາດອັນໃຫຍ່ຫຼວງຂອງພັກ ແລະ ຂອງຊາດ, ເຊິ່ງຈະດຳເນີນພາຍໃຕ້ຄຳຂວັນທີ່ວ່າ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ ແລະ ຈະປະກອບດ້ວຍວາລະສຳຄັນຄື ໜຶ່ງ ຄົ້ນຄວ້າພິຈາລະນາຮັບຮອງເອົາສີ່ເອກະສານສຳຄັນ, ຮ່າງລາຍງານ, ຮ່າງໂຄງການການເມືອງສະບັບທີ 3 ຂອງພັກ, ຮ່າງລາຍງານການເມືອງຂອງຄະນະບໍລິຫານງານສູນກາງພັກສະໄໝທີ 11, ຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026-2030, ຮ່າງກົດລະບຽບພັກປະຊາຊົນປະຕິວັດລາວສະໄໝ 12 ເຊິ່ງເອກະສານເຫຼົ່ານັ້ນຈະໄດ້ກຳນົດຍຸດທະສາດ, ແນວທາງການເມືອງ, ແນວທາງການຈັດຕັ້ງຂອງພັກ, ແນວທາງພັດທະນາເສດຖະກິດສັງຄົມຂອງລັດໃນຊຸມປີຕໍ່ໜ້າ ຢ່າງມີວິທະຍາສາດ ແລະ ແທດເໝາະກັບສະພາບຕົວຈິງຂອງ ສປປ ລາວ. ເພື່ອຮັບປະກັນໃຫ້ແກ່ການກະກຽມເອກະສານສຳຄັນຂອງກອງປະຊຸມໃຫຍ່ ໃຫ້ມີເນື້ອໃນອຸດົມສົມບູນ, ເລິກເຊິ່ງ, ໜັກແໜ້ນ, ມີປະຊາທິປະໄຕ, ອະນຸກຳມະການທີ່ກ່ຽວຂ້ອງໄດ້ສຸມໃສ່ຄົ້ນຄວ້າ, ກັ່ນຕອງ, ປຶກສາຫາລື ແລະ ນຳເອົາເອກະສານດັ່ງກ່າວລົງທາບທາມ ປະກອບລະດົມຄຳຄິດຄຳເຫັນຢ່າງກວ້າງຂວາງ ດ້ວຍຫຼາກຫຼາຍຮູບແບບ ທັງຢູ່ສູນກາງ ແລະ ທ້ອງຖິ່ນ ແລະ ທັງໄດ້ໄປແລກປ່ຽນນຳປະເທດເພື່ອນມິດຍຸດທະສາດ ແລ້ວປັບປຸງຫຼາຍຫຼົບຫຼາຍຕ່າວ ເພື່ອເຮັດໃຫ້ເອກະສານຂອງກອງປະຊຸມໃຫຍ່ກາຍເປັນຄັງສາງແຫ່ງສະຕິປັນຍາຂອງທົ່ວປວງຊົນທັງຊາດຢ່າງແທ້ຈິງ. ສອງ, ກອງປະຊຸມໃຫຍ່ຍັງຈະໄດ້ດຳເນີນການເລືອກຕັ້ງເອົາຄະນະບໍລິຫານງານສູນກາງພັກສະໄໝທີ 12 ທີ່ເປັນອົງການນຳພາສູງສຸດຂອງພັກຕະຫຼອດໄລຍະສະໄໝທີ 12 ເພື່ອແບກຫາບພາລະໜ້າທີ່ອັນໜັກໜ່ວງທີ່ພັກກໍຄືປະຊາຊົນມອບໝາຍໃຫ້. ບົນຈິດໃຈທີ່ຕ້ອງຮັບປະກັນການກະກຽມບຸກຄະລາກອນກອງປະຊຸມໃຫຍ່ດຳເນີນໄປຢ່າງຖືກຕ້ອງຕາມກົດລະບຽບຂອງພັກ ແລະ ມີປະຊາທິປະໄຕ, ອະນຸກຳມະການຮັບຜິດຊອບໄດ້ເປັນເຈົ້າການຄົ້ນຄວ້າ, ອອກນິຕິກຳທີ່ກ່ຽວຂ້ອງ ແລະ ນຳພາທາບທາມບຸກຄະລາກອນຢ່າງເປັນລະບົບຕໍ່ເນື່ອງແຕ່ຮາກຖານຂຶ້ນມາ ດ້ວຍວິທີການ ແລະ ຮູບການທີ່ເໝາະສົມ ເພື່ອຮັບປະກັນໃຫ້ແກ່ຄະນະບໍລິຫານງານສູນກາງພັກສະໄໝທີ 12 ເປັນຜູ້ທີ່ມີມາດຕະຖານ, ມີເງື່ອນໄຂຄົບຖ້ວນ, ປ່ຽມລົ້ນໄປດ້ວຍສະຕິປັນຍາ, ຊື່ສັດ, ບໍລິສຸດຜຸດຜ່ອງ, ຈົງຮັກພັກດີ, ນຳພາທົ່ວພັກຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃຫ້ປາກົດຜົນເປັນຈິງ. ພີ່ນ້ອງຮັກຊາດທີ່ຮັກແພງທັງຫຼາຍ, ໂດຍລວມແລ້ວ, ຜ່ານຂະບວນການຫ້າງຫາກະກຽມຢ່າງເປັນລະບົບ ນັບແຕ່ປີ 2023 ເປັນຕົ້ນມາ ແລະ ພາຍໃຕ້ການນຳພາຊີ້ນຳຢ່າງຈົດຈ່ອໃກ້ຊິດຂອງກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ສາມາດເວົ້າໄດ້ວ່າ ການກະກຽມກອງປະຊຸມໃຫຍ່ຄັ້ງທີ 12 ຂອງພັກເຮົາ ແມ່ນຂະບວນການອັນກວ້າງຂວາງຂອງມວນຊົນ, ຊຶ່ງເປັນໝາກຜົນ ແລະ ການປະກອບສ່ວນອັນສຳຄັນໃນການປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ທີ່ໄດ້ດຳເນີນໄປຢ່າງເລິກເຊິ່ງຮອບດ້ານ ແລະ ຍາດໄດ້ຜົນສຳເລັດສຳຄັນໃຫຍ່ຫຼວງຫຼາຍດ້ານຜ່ານມາ. ສ້າງພື້ນຖານທີ່ໜັກແໜ້ນໃຫ້ແກ່ການບາດກ້າວ ກໍຄືຍ່ານທາງສືບຕໍ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກທີ່ຈະມາເຖິງ. ມາຮອດເວລານີ້ ຖືວ່າເປັນເວລາທີ່ສະຫງ່າລາສີ, ເປັນເວລາທີ່ສຸກງອມ ແລະ ເປັນເວລາທີ່ພວກເຮົາມີຄວາມພ້ອມຢ່າງຮອບດ້ານແລ້ວ ເພື່ອກ້າວເຂົ້າສູ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ກຳລັງຈະໄຂຂຶ້ນຢ່າງເປັນທາງການໃນວັນທີ 6 ມັງກອນ 2026 ທີ່ຈະມາເຖິງນີ້. ໃນນາມຕາງໜ້າກອງເລຂາກອງປະຊຸມໃຫຍ່, ຂ້າພະເຈົ້າຂໍຮຽກຮ້ອງມາຍັງທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ປວງຊົນລາວທັງຊາດ, ຈົ່ງພ້ອມກັນອອກແຮງແຂ່ງຂັນກັນສ້າງຜົນງານຄ້ຳນັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ດ້ວຍຄວາມພາກພູມໃຈ ແລະ ເປັນຂະບວນການຟົດຟື້ນ. ພ້ອມນັ້ນ, ທ່ານຍັງກ່າວຕື່ມວ່າ ໃນໄລຍະດຳເນີນກອງປະຊຸມໃຫຍ່ຍັງຈະມີຂ່າວປະຈຳວັນເພື່ອແຈ້ງໃຫ້ທົ່ວປວງຊົນລາວທັງຊາດໄດ້ຮັບຊາບຜົນຂອງການດຳເນີນກອງປະຊຸມໃຫຍ່ໃນແຕ່ລະວັນ ແລະ ພາຍຫຼັງສຳເລັດການດຳເນີນກອງປະຊຸມໃຫຍ່, ຂ້າພະເຈົ້າຍັງຈະລາຍງານຜົນສຳເລັດກອງປະຊຸມໃຫຍ່ຄັ້ງນີ້ໃຫ້ສຳນັກຂ່າວ ແລະ ທົ່ວປວງຊົນລາວທັງຊາດໄດ້ຮັບຊາບຢ່າງເປັນທາງການຕື່ມອີກ. ເລີຍ. ພໍຮອດເດືອນສອງເພັງຂອງທຸກປີ, ຊາວບ້ານພູເຂົາຄຳ ເມືອງແກ້ວອຸດົມ ແຂວງວຽງຈັນ ກໍຈະພາກັນເຮັດບຸນບ້ານຂຶ້ນຕາມຮີດຄອງປະເພນີ, ເຊິ່ງປີນີ້ກົງກັບວັນທີ 2 ແລະ 3 ມັງກອນ 2026 ຜ່ານມານີ້, ໂດຍມີມວນຊົນເຂົ້າຮ່ວມເປັນຈຳນວນຫຼາຍ. ສຳລັບບຸນບ້ານພູເຂົາຄຳ ເປັນບຸນປະເພນີທີ່ເກົ່າແກ່ສືບທອດກັນມາເປັນເວລາຍາວນານແລ້ວ ແລະ ເປັນບຸນທີ່ມີຊື່ສຽງຂອງເມືອງແກ້ວອຸດົມ. ເນື່ອງຈາກມີກອງທານທີ່ແຕກຕ່າງຈາກບ້ານອື່ນໆ, ເປັນກອງທານທີ່ສູງຍາວ ແລະ ສີສັນສວຍງາ າມ, ມີຮູບຊົງຄ້າຍຄືເຈດີ ແລະ ຜາສາດເຜິ້ງ, ເຊິ່ງເປັນກອງຖ່ານແບບໄທຊຳເໜືອແຂວງຫົວພັນ ທີ່ນິຍົມກັນເຮັດມາແຕ່ຄັ້ງອະດີດ. ເມື່ອແຂກຄົນນັກທ່ອງທ່ຽວໄດ້ມາພົບເຫັນ ກໍເກີດຄວາມປະທັບໃຈໃນຄວາມງາມທີ່ບໍ່ຄືກອງຖ່ານທົ່ວໄປ. ກ່ອນຈະຮອດມື້ບຸນ, ຊາວບ້ານພູເຂົາຄຳ ໄດ້ຮັ່ງຫາກະກຽມຕັ້ງກອງຖ່ານເພື່ອອຸທິດໄປຫາຜູ້ທີ່ລ່ວງລັບໄປແລ້ວ ເຊັ່ນ ພໍ່ແມ່, ລຸງປ້າອາວອາ. ກອງຖ່ານເຫຼົ່ານີ້ແມ່ນເພິ່ນນຳເອົາໄມ້ມາເຮັດເປັນໂຄງຮ່າງໃຫ້ມີຄວາມສູງສະຫງ່າງາມ. ຈາກນັ້ນກໍນຳເອົາເຈ້ຍເຫຼື້ອມມາຕິດໃສ່ໃຫ້ມີຫຼາຍສີສວຍງາມ, ໂດຍຕັດເປັນຮູບດອກໄມ້ຕ່າງໆ. ນອກຈາກນີ້ເພິ່ນກໍຈະເອົາເງິນມາຕິດ ແລະ ຫ້ອຍໃສ່ກອງຖ່ານນຳຕັ້ງແຕ່ລຸ່ມຈົນຮອດເທິງ, ເຮັດໃຫ້ມີຄວາມສວຍງາມຕື່ມອີກ. ສ່ວນຢູ່ຈອມສຸດຂອງກອງຖ່ານແມ່ນເພິ່ນເອົາຂະໜົມໃສ່, ພ້ອມທັງຫ້ອຍເງິນ ແລະ ວັດຖຸສິ່ງຂອງຕ່າງໆໃສ່ນຳ, ໄດ້ແກ່ປຶ້ມ, ດິກສໍ້ ແລະ ອື່ນໆ. ສຳລັບຂະໜົມແມ່ນຈະເປັນສີໃດກໍໄດ້ ແລ້ວແຕ່ສັດທາ. ເວລາເຮົາແນມຂຶ້ນໄປຈະມີຄວາມສວຍງາມທີ່ສຸດ, ໂດຍສະເພາະໃນຍາມກາງຄືນ, ແຂກຄົນທີ່ມາທ່ຽວບຸນກໍຈະພາກັນມາຖ່າຍຮູບກັບກອງຖ່ານທີ່ງົດງາມນີ້, ເຊິ່ງມີພຽງແຫ່ງດຽວໃນແຂວງວຽງຈັນ ແລະ ອີກແຫ່ງໜຶ່ງທ່ານຈະເຫັນກອງຖ່ານແບບນີ້ ມີຢູ່ທົ່ວແຂວງຫົວພັນເທົ່ານັ້ນ. ສະນັ້ນໃນປີຕໍ່ໄປ ຫາກທ່ານຢາກໄປທ່ຽວຊົມ ກໍຢ່າລືມໄປບຸນບ້ານພູເຂົາຄຳ ກົງກັບເດືອນສອງເພັງຂອງທຸກປີ, ປະເພນີອັນດີງາມທີ່ບໍ່ເຄີຍຈືດຈາງຕາມການເວລາ. 25 ແລະ ວາງທິດທາງແຜນການປະຈຳປີ 2026. ກອງປະຊຸມສະຫຼຸບການຈັດຕັ້ງປະຕິບັດການສົ່ງເສີມປູກໝາກແໜ່ງ ແລະ ໝາກເດືອຍ ເປັນສິນຄ້າສົ່ງອອກປະຈຳປີ 2025 ແລະ ວາງທິດທາງແຜນການສົ່ງເສີມປູກໝາກແໜ່ງ ແລະ ໝາກເດືອຍ ແລະ ປູກມ່ອນລ້ຽງມ່ອນປະຈຳປີ 2026 ຂອງບໍລິສັດຈິງຈຽງພັດທະນາກະສິກຳຜົງສາລີຈຳກັດຜູ້ດຽວ ໄດ້ຈັດຂຶ້ນໃນວັນທີ 5 ມັງກອນ 2025 ທີ່ຫ້ອງປະຊຸມພະແນກກະສິກຳ ແລະ ສິ່ງແວດລ້ອມແຂວງຜົງສາລີ. ໂດຍການເປັນປະທານຂອງທ່ານ ພອນໄຊ ອ່ອນສາ ຮອງປະທານຄະນະກຳມະການປົກຄອງແຂວງ, ມີທ່ານ ແສງສຸວັນ ສຸລິຈິດ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ມີທ່ານ ຊີ ແຊງແຊນ ປະທານບໍລິສັດຈິງຈຽງພັດທະນາກະສິກຳຜົງສາລີຈຳກັດຜູ້ດຽວ, ມີບັນດາພະແນກການ, ຂະແໜງການກ່ຽວຂ້ອງ ແລະ ວິຊາການເຂົ້າຮ່ວມ. ໃນກອງປະຊຸມ, ທ່ານ ແສງສຸວັນ ສຸລິໄຈ ໄດ້ຂຶ້ນການລາຍງານສົ່ງເສີມການປູກໝາກແໜ່ງ ແລະ ໝາກເດືອຍເປັນສິນຄ້າສົ່ງອອກປະຈຳປີ 2025 ແລະ ວາງທິດທາງແຜນການສົ່ງເສີມປູກໝາກແໜ່ງ ແລະ ໝາກເດືອຍ ແລະ ການປູກມ່ອນລ້ຽງມ່ອນປະຈຳປີ 2026 ຂອງບໍລິສັດຈິງຈຽງພັດທະນາກະສິກຳຜົງສາລີຈຳກັດຜູ້ດຽວ, ເຊິ່ງບໍລິສັດດັ່ງກ່າວໄດ້ສົ່ງເສີມປູກ ແລະ ເກັບຊື້ໝາກແໜ່ງມີສອງຊະນິດຄື ໝາກແໜ່ງກວາງຕຸງ, ໝາກຍາວ, ໝາກມົນ ແລະ ໝາກແໜ່ງປາກຊ່ອງ. ເລີ່ມສົ່ງເສີມປູກແຕ່ປີ 2019 ເປັນຕົ້ນມາ, ດ້ວຍຮູບແບບ 2+3 ໃນເຈັດເມືອງ ມີ 35,635 ຄອບຄົວ, ເນື້ອທີ່ 21,982 ເຮັກຕາ, ຜົນຜະລິດ 4,971 ໂຕນ, ສ້າງລາຍໄດ້ໃຫ້ປະຊາຊົນ 12 ຕື້ກວ່າກີບ. ສຳລັບໝາກເດືອຍມີ 6,561 ເຮັກຕາ, ມີ 242 ບ້ານ, 9,022 ຄອບຄົວ, ຜົນຜະລິດ 15,708 ໂຕນ. ຈາກນັ້ນ, ຜູ້ເຂົ້າຮ່ວມກອງປະຊຸມຍັງໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນ ເພື່ອເຮັດໃຫ້ການສົ່ງເສີມປູກ ແລະ ເກັບຊື້ໝາກແໜ່ງ ແລະ ໝາກເດືອຍ ແລະ ປູກມ່ອນລ້ຽງມ່ອນເປັນສິນຄ້າສົ່ງອອກນັ້ນໄດ້ຮັບຜົນດີຂຶ້ນເລື້ອຍໆ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ຂ່າວນີ້ຈະພາທ່ານຜູ້ຊົມມາຕິດຕາມພະແນກໂຍທາທິການ ແລະ ຂົນສົ່ງແຂວງຈຳປາສັກ ໄດ້ຈັດພິທີປະມູນເລກປ້າຍທະບຽນຍານພາຫະນະທາງບົກປະເພດລົດຈັກ ແລະ ລົດເບົາ, ເອກະຊົນລາວ, ເອກະຊົນຕ່າງດ້າວ ແລະ ທຸລະກິດ 100%. ພິທີຈັດຂຶ້ນທີ່ພະແນກດັ່ງກ່າວ ໂດຍການເປັນປະທານຂອງທ່ານ ສຸກສະຫວັນ ເພັງພະຈັນ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງຈຳປາສັກ, ຄະນະກຳມະການຈັດຕັ້ງການປະມູນ, ມີການນຳກອງຄຸ້ມຄອງພາຫະນະ ແລະ ການຂັບຂີ່ພະແນກໂຍທາທິການ ແລະ ຂົນສົ່ງແຂວງ, ພ້ອມດ້ວຍຄະນະກຳມະການຈັດຕັ້ງການປະມູນ, ນັກທຸລະກິດ, ຜູ້ປະກອບການທີ່ຍື່ນຊອງປະເມີນເຂົ້າຮ່ວມ. ການປະມູນເລກປ້າຍທະບຽນຍານພາຫະນະທາງບົກຢູ່ແຂວງຈຳປາສັກຄັ້ງນີ້ ເປັນຄັ້ງທີ 6 ທີ່ມີການປະມູນແບບເປີດກວ້າງ. ສຳລັບເລກປ້າຍທະບຽນທີ່ປະມູນຄັ້ງນີ້ປະກອບມີປ້າຍທະບຽນເລກສີ່ຕົວຄືກັນ, ເລກລຽງສີ່ຕົວ ແລະ ເລກຄູ່ຄືກັນ, ລວມທັງໝົດມີ 13 ເລກທະບຽນ, ລາຄາປະມູນເລີ່ມຕົ້ນ 615 ລ້ານກີບ. ຜ່ານຈາກການປະມູນ, ມູນຄ່າປະມູນລື່ນລາຄາປະມູນເລີ່ມຕົ້ນ 89.9 ລ້ານກີບ. ເງິນດັ່ງກ່າວຈະໄດ້ມອບເຂົ້າກອງທຶນທາງຂອງກະຊວງໂຍທາທິການ ແລະ ຂົນສົ່ງ. ຫຼັງຈາກປະມູນໄດ້ແລ້ວ, ເຈົ້າຂອງຕ້ອງນຳໝາຍເລກທະບຽນພາຫະນະທາງບົກທີ່ຕົນປະມູນໄດ້ໄປຂຶ້ນທະບຽນນຳຂະແໜງການທີ່ກ່ຽວຂ້ອງ ໃນໄລຍະເວລາບໍ່ໃຫ້ເກີນ 6 ເດືອນ. ຖ້າກາຍກຳນົດຖືວ່າສະຫຼະສິດ ແລະ ເລກປ້າຍທະບຽນດັ່ງກ່າວຈະຖືກນຳໄປປະມູນໃນຄັ້ງຕໍ່ໄປ. ສ່ວນເງິນທີ່ຊຳລະຄ່າເລກປ້າຍທະບຽນຈະບໍ່ໄດ້ສົ່ງຄືນ ແລະ ຈະຕົກເປັນຂອງລັດ. ການປະມູນເລກປ້າຍທະບຽນຍານພາຫະນະທາງບົກຄັ້ງນີ້ ແມ່ນອີງຕາມຂໍ້ຕົກລົງຂອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ເລກທີ 25674/ຍທຂ ລົງວັນທີ 20 ກັນຍາ 2024 ວ່າດ້ວຍການປະມູນເລກປ້າຍທະບຽນຍານພາຫະນະທາງບົກ ແລະ ອີງຕາມຂໍ້ຕົກລົງຂອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ເລກທີ 645/ຍທຂ ລົງວັນທີ 13 ມັງກອນ 2025 ວ່າດ້ວຍແຕ່ງຕັ້ງຄະນະກຳມະການຈັດຕັ້ງປະມູນເລກປ້າຍທະບຽນຍານພາຫະນະທາງບົກຂອງແຂວງຈຳປາສັກ ແລະ ອີງຕາມແຈ້ງການຂອງກົມຂົນສົ່ງເລກທີ 09762/ກຂສ ລົງວັນທີ 5 ພຶດສະພາ 2025 ວ່າດ້ວຍການອະນຸມັດ ແລະ ຮັບຮອງເອົາເລກປ້າຍທະບຽນຍານພາຫະນະທາງບົກ ເພື່ອນຳເຂົ້າປະມູນ ແລະ ແຈ້ງການຂອງພະແນກໂຍທາທິການ ແລະ ຂົນສົ່ງແຂວງຈຳປາສັກ ເລກທີ 5674/ຍທຂ ຈສ ລົງວັນທີ 11 ທັນວາ 2025 ເລື່ອງການປະມູນເລກປ້າຍທະບຽນຍານພາຫະນະທາງບົກປະເພດລົດຈັກ ແລະ ລົດເບົາ ເອກະຊົນລາວ, ເອກະຊົນຕ່າງດ້າວ ແບບປະສົມແຂວງອຸດົມໄຊ. ໂຮງຮຽນ ມສ ສັນຕິພາບ ແຂວງຫຼວງພະບາງ ໄດ້ຈັດພິທີເປີດງານແຂ່ງຂັນກິລາປະຈຳປີຄັ້ງທີ 14 ແລະ ນິທັດສະການຄວາມຮູ້ພື້ນຖານ, ຄວາມຮູ້ທາງທຸລະກິດ, ງານສີມື, ການທົດລອງທາງວິຊາການຂອງນັກຮຽນ ຂຶ້ນທີ່ໂຮງຮຽນດັ່ງກ່າວ, ໂດຍການເຂົ້າຮ່ວມຂອງທ່ານ ທະລາກອນ ບໍລະວົງ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງຫຼວງພະບາງ, ທ່ານ ບຸນເຄນ ອ້ວນສີ ຜູ້ອຳນວຍການໂຮງຮຽນ ມສ ສັນຕິພາບ, ມີບັນດາແຂກຖືກເຊີນ ພ້ອມດ້ວຍພະນັກງານ, ຄູອາຈານ, ສະມາຄົມພໍ່ແມ່ນັກຮຽນ ແລະ ນ້ອງນັກຮຽນເຂົ້າຮ່ວມ. ທ່ານ ສົມບູນ ບຸນທະຈິດ ຮອງຜູ້ອຳນວຍການໂຮງຮຽນ ມສ ສັນຕິພາບ ໄດ້ຂຶ້ນຜ່ານແຜນການຈັດງານແຂ່ງຂັນກິລາ ແລະ ກວດສອບສິລະປະນັກຮຽນຄັ້ງທີ 14 ປະຈຳສົກຮຽນ 2025-2026 ເຊິ່ງມີຈຸດປະສົງເຮັດໃຫ້ການຮຽນການສອນຕິດພັນກັບສາມລັກສະນະ, ຫ້າຫຼັກມູນຂອງການສຶກສາຂອງພັກ, ສ້າງຂະບວນການກະຕຸກຊຸກຍູ້ການຮຽນການສອນ ແລະ ເຮັດໃຫ້ນັກຮຽນໄດ້ເຂົ້າຮ່ວມກິດຈະກຳທີ່ໂຮງຮຽນຈັດຂຶ້ນ ເພື່ອເສີມສ້າງທັກສະ ແລະ ພອນສະຫວັນທາງດ້ານກິລາໃຫ້ແກ່ນັກຮຽນຂອງພວກເຂົາ, ຊ່ວຍໃຫ້ເຂົາເຈົ້າເປັນຄົນກ້າສະແດງອອກ, ມີຄວາມກ້າຫານຫຼາຍຂຶ້ນ. ພ້ອມກັນນັ້ນກໍຍັງມີລາຍການສະແດງຫຼາກຫຼາຍລາຍການທີ່ບັນດານ້ອງໆນັກຮຽນຈະໄດ້ສະແດງ ແລະ ແຂ່ງຂັນໃນງານຄັ້ງນີ້, ເຊິ່ງການແຂ່ງຂັນກິລາຂອງພວກເຂົາປະກອບມີທັງໝົດເຈັດປະເພດກິລາຄື ກິລາບານເຕະ, ກິລາບານສົ່ງ, ກິລາກະຕໍ້, ກິລາປິງປອງ, ກິລາແລ່ນ 100 ແມັດ ບວກ 4x100 ແມັດ, ກິລາດຶງເຊືອກ ແລະ ກິລາເປຕັງ. ສ່ວນລາຍການສິລະປະປະກອບມີສາມລາຍການຄື ຮ້ອງເພງ, ຂັບລຳ, ຟ້ອນ ແລະ ການເດີນແບບອາພອນເພດເຜົ່າລາວ ແລະ ບາງປະເພດກິລາກໍໄດ້ແຂ່ງຂັນສຳເລັດໄປແລ້ວໃນລະຫວ່າງວັນທີ 26 ຫາ 29 ທັນວາ 2025. ຈາກນັ້ນທ່ານ ບຸນເຄນ ອ້ວນສີ ໄດ້ມີຄຳເຫັນກ່ຽວກັບກິດຈະກຳໃນຄັ້ງນີ້ ຈະຊ່ວຍເສີມສ້າງທັກສະໃນການຮຽນຮູ້ຂອງນັກຮຽນ. ທຸກໆການແຂ່ງຂັນຍ່ອມມີການຕັດສິນ, ບໍ່ວ່າຈະໄດ້ຫຼືເສຍ, ກໍຂໍໃຫ້ແຕ່ລະຊັ້ນຮຽນຮັດແໜ້ນຄວາມສາມັກຄີປອງດອງ, ເປັນຈິດໜຶ່ງໃຈດຽວ, ຮູ້ຊ່ວຍເຫຼືອເບິ່ງແຍງແບ່ງປັນກັນຫຼາຍຂຶ້ນກວ່າເກົ່າ ແລະ ຢູ່ຮ່ວມກັນຢ່າງເປັນມິດ. ຄຽງຄູ່ກັນນີ້ກໍເພື່ອເປັນການສົ່ງເສີມການຫຼິ້ນກິລາ, ອອກກຳລັງກາຍ ເພື່ອໃຫ້ມີສຸຂະພາບແຂງແຮງ, ສ້າງຄວາມເບີກບານມ່ວນຊື່ນໃຫ້ແກ່ລູກຫຼານນັກຮຽນ ໃຫ້ມີສະໝອງທີ່ປອດໂປ່ງ, ຕັ້ງໃຈສຶກສາຮ່ຳຮຽນ ແລະ ຍັງມີການສ້າງໂອກາດໃຫ້ຜູ້ທີ່ມີພອນສະຫວັນດ້ານກິລາແຕ່ລະປະເພດໄດ້ສະແດງອອກຄວາມສາມາດຂອງຕົນ, ພ້ອມທັງເປັນການຄັດເລືອກເອົານັກກິລາສິລະປະທີ່ມີຄວາມສາມາດ ແລະ ພອນສະຫວັນດີເດັ່ນ ເພື່ອເຂົ້າຮ່ວມແຂ່ງຂັນໃນຂັ້ນຕ່າງໆ ທັງພາຍໃນປະເທດ, ພາກພື້ນ ແລະ ສາກົນໃນຕໍ່ໜ້າ. ໃນພິທີເປີດ, ບັນດາທ່ານທີ່ເຂົ້າຮ່ວມໄດ້ຮັບຊົມການສະແດງຂອງນັກຮຽນ ແລະ ມອບຂອງຂວັນລາງວັນໃຫ້ກັບນັກຮຽນທີ່ຮຽນດີຮຽນເກັ່ງຕື່ມອີກ. ງານພົບປະເຊິ່ງກັນແລະກັນຂອງອະດີດນັກຮຽນມັດທະຍົມພູໄຊ ເມືອງໄຊ ສົກຮຽນ 1991 ຫາ 1993 ຄົບຮອບ 33 ປີ ແລະ ອະດີດນັກຮຽນອຸດົມເລກ 1 ສົກຮຽນ 1994 ຫາ 1996 ຄົບຮອບ 30 ປີ ໄດ້ຈັດຂຶ້ນໃນວັນທີ 3 ມັງກອນ 2026 ທີ່ແຂວງອຸດົມໄຊ, ເຊິ່ງມີອະດີດຄູອາຈານ ແລະ ອະດີດນັກຮຽນສອງໂຮງຮຽນດັ່ງກ່າວເຂົ້າຮ່ວມ. ທ່ານນາງ ຈັນມະນີ ວິໄລຈິດ ຕາງໜ້າອະດີດນັກຮຽນກ່າວວ່າ ການຈັດງານ ຫຼື ກິດຈະກຳພົບປະ ເພື່ອເປັນການສະແດງຄວາມຮູ້ບຸນຄຸນອັນລົ້ນເຫຼືອມາຍັງຄູອາຈານທີ່ເຄີຍສິດສອນຜ່ານມາ, ເປັນການພົບປະແລກປ່ຽນບົດຮຽນ, ປະສົບການ, ແບບແຜນການດຳລົງຊີວິດຂອງບັນດາໝູ່ເພື່ອນມິດສະຫາຍ ພາຍຫຼັງທີ່ເຄີຍດຳລົງຊີວິດ ແລະ ສຶກສາຮ່ຳຮຽນຮ່ວມກັນສຳເລັດ ແລະ ແຍກຍ້າຍກັນເປັນເວລາ 30 ກວ່າປີ. ນອກນັ້ນຍັງເປັນການຜູກແໜ້ນຄວາມສາມັກຄີເຊິ່ງກັນແລະກັນໃຫ້ນັບມື້ນັບແໜ້ນແຟ້ນຍິ່ງຂຶ້ນ. ອະດີດນັກຮຽນຈຳນວນໜຶ່ງໄດ້ສະແດງທັດສະນະ ແລະ ຄວາມຮູ້ຕໍ່ກັບການຈັດງານ, ເຊິ່ງສ່ວນຫຼາຍໄດ້ກ່າວເປັນສຽງດຽວກັນວ່າ ຮູ້ສຶກດີໃຈທີ່ໄດ້ມີການພົບປະເຊິ່ງກັນແລະກັນ ຮ່ວມກັບໝູ່ຄູ່ເພື່ອນມິດສະຫາຍ ແລະ ພາກພູມໃຈທີ່ທຸກຄົນມີຜົນສຳເລັດ, ມີອາຊີບທີ່ໝັ້ນຄົງ, ມີຄອບຄົວ ແລະ ຊີວິດການເປັນຢູ່ທີ່ດີ ເນື່ອງມາຈາກມີຄູອາຈານໃຫ້ການສິດສອນ ແລະ ສົ່ງຄວາມຮູ້. ພ້ອມນັ້ນຍັງໄດ້ກ່າວສະແດງຄວາມຂອບໃຈມາຍັງບັນດາອະດີດຄູອາຈານ ແລະ ກ່າວອວຍພອນໄຊເນື່ອງໃນໂອກາດປີໃໝ່ສາກົນ 2026. ໂອກາດດັ່ງກ່າວ, ຕາງໜ້າຄູອາຈານໄດ້ສະແດງຄວາມຂອບໃຈມາຍັງນັກຮຽນທີ່ໄດ້ຈັດກິດຈະກຳດັ່ງກ່າວນີ້ຂຶ້ນ ເພື່ອສະແດງຄວາມຮູ້ບຸນຄຸນຕໍ່ຄູອາຈານ. ການຈັດງານພົບປະໄດ້ມີການທັກທາຍ ແລະ ມອບຂອງທີ່ລະນຶກໃຫ້ແກ່ຄູອາຈານ. ຈາກນັ້ນບັນດານັກຮຽນໄດ້ພ້ອມກັນແນະນຳຕົນເອງກ່ຽວກັບສະພາບການຈັດຕັ້ງປະຕິບັດໜ້າທີ່ວຽກງານ, ການສ້າງຄອບຄົວ ແລະ ການດຳລົງຊີວິດ, ພ້ອມທັງຮ່ວມພາເຂົ້າສາມັກຄີ ແລະ ດຳເນີນກິດຈະກຳມ່ວນຊື່ນ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນທ້າຍອາທິດຜ່ານມາ ຢູ່ສະຖາບັນຍຸຕິທຳແຫ່ງຊາດ ໂດຍການເຂົ້າຮ່ວມຂອງທ່ານ ສຸລິຍາ ສີດາວົງ ຫົວໜ້າກົມຄຸ້ມຄອງການປະຕິບັດຄຳຕັດສິນຂອງສານ, ທ່ານ ລັດສະໝີ ເພັດລາວັນ ຫົວໜ້າກອງປະຕິບັດຄຳຕັດສິນຂອງສານປະຈຳນະຄອນຫຼວງວຽງຈັນ, ມີບັນດາຫົວໜ້າກົມ, ຫົວໜ້າຫ້ອງການ, ຫົວໜ້າສະຖາບັນ, ຫົວໜ້າພະແນກ, ຄະນະກອງ, ຄະນະຫ້ອງ, ຂະແໜງ ແລະ ພະນັກງານອ້ອມຂ້າງເຂົ້າຮ່ວມ. ທ່ານ ລັດສະໝີ ເພັດລາວັນ ກໍໄດ້ຂຶ້ນລາຍງານການຈັດຕັ້ງປະຕິບັດວຽກງານປະຕິບັດຄຳຕັດສິນຂອງສານປະຈຳປີ 2025 ແລະ ທິດທາງແຜນການປີ 2026 ຊຶ່ງທ່ານໄດ້ຍົກໃຫ້ເຫັນສະພາບລວມ ເປັນຕົ້ນແມ່ນດ້ານແນວຄິດການເມືອງ, ດ້ານການຈັດຕັ້ງ, ດ້ານວຽກງານວິຊາສະເພາະ, ດ້ານດີ ແລະ ຂໍ້ສະດວກ, ດ້ານອ່ອນ, ຂໍ້ຄົງຄ້າງ ແລະ ສາເຫດ, ທິດທາງ ແລະ ແຜນການໃນຕໍ່ໜ້າ. ຈາກນັ້ນ, ໃນກອງປະຊຸມຕາງໜ້າແຕ່ລະຂະແໜງຂອງກອງ ແລະ ຫ້ອງປະຕິບັດຄຳຕັດສິນຂອງສານເມືອງໄຊທານີ ແລະ ຫ້ອງປະຕິບັດຄຳຕັດສິນຂອງສານເມືອງນາຊາຍທອງ ກໍໄດ້ຂຶ້ນລາຍງານວຽກງານໃນໄລຍະຜ່ານມາ ໃນຂອບເຂດຄວາມຮັບຜິດຊອບຂອງຕົນ. ນອກນັ້ນ, ໃນກອງປະຊຸມບັນດາທ່ານຄະນະກອງປະຕິບັດຄຳຕັດສິນຂອງສານປະຈຳນະຄອນຫຼວງວຽງຈັນ ພ້ອມດ້ວຍພະນັກງານເຂົ້າຮ່ວມ ກໍໄດ້ພ້ອມກັນປະກອບຄຳຄິດຄຳເຫັນທີ່ເຕັມໄປດ້ວຍຄວາມໝາຍຄວາມສຳຄັນ ແລະ ເຕັມໄປດ້ວຍບັນຍາກາດຟົດຟື້ນ. ໃນໂອກາດນີ້, ຜູ້ເຂົ້າຮ່ວມໄດ້ຮັບຟັງການເຜີຍແຜ່ຜົນສຳເລັດຂອງກອງປະຊຸມສ້າງຄວາມເຂັ້ມແຂງໃຫ້ແກ່ວຽກງານປະຕິບັດຄຳຕັດສິນຂອງສານ ຄັ້ງວັນທີ 24 ທັນວາ 2025 ທີ່ຜ່ານມາ. ເຈົ້າ, ທ່ານຜູ້ຊົມ, ຕໍ່ຈາກກອງປະຊຸມດັ່ງກ່າວແລ້ວ, ຂ່າວນີ້ຈະພາທ່ານຜູ້ຊົມມາຕິດຕາມສະຫາຍ ຄຳມອນ ຈັນທະຈິດ ໄດ້ໃຫ້ບາງທັດສະນະຮ່ວມໃຈກັນເຮັດໃຫ້ມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປາກົດຜົນເປັນຈິງ, ຈຶ່ງນຳເອົາຄວາມສະຫຼາດສ່ອງໃສຂອງຕົນເອງມາປະກອບສ່ວນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ໃນວັນທີ 6 ມັງກອນນີ້ ທີ່ຫໍປະຊຸມແຫ່ງຊາດ, ສະຫາຍ ຄຳມອນ ຈັນທະຈິດ ກຳມະການຄະນະພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຮອງປະທານຜູ້ປະຈຳການສະພາທິດສະດີສູນກາງພັກ ໄດ້ໃຫ້ສຳພາດຕໍ່ສື່ມວນຊົນວ່າ ກອງປະຊຸມຄັ້ງນີ້ເປັນກອງປະຊຸມທີ່ມີຄວາມໝາຍສຳຄັນ, ເປັນເຫດການການເມືອງສຳຄັນຂອງພັກປະຊາຊົນປະຕິວັດລາວ ແລະ ຮູ້ສຶກເປັນກຽດພາກພູມໃຈ, ດີໃຈທີ່ໄດ້ມີສ່ວນຮ່ວມໃນການກະກຽມກອງປະຊຸມຄັ້ງນີ້ ແລະ ມີບັນຍາກາດຄຶກຄື້ນ, ມີຄວາມຮັບຜິດຊອບ, ທັງມີຄວາມສະໜິດສະໜົມ, ມີຄວາມຮັບຜິດຊອບບໍ່ວ່າຈະຢູ່ພາຍໃນກອງປະຊຸມກໍຄືຢູ່ນອກກອງປະຊຸມ, ລ້ວນແລ້ວແຕ່ສະແດງເຖິງຄວາມຕັ້ງຈິດຕັ້ງໃຈ, ຄວາມເຊື່ອໝັ້ນ ແລະ ຄວາມຮັບຜິດຊອບຂອງແຕ່ລະພາກສ່ວນ ແລະ ເນື້ອໃນກອງປະຊຸມຄັ້ງນີ້ມີຄວາມອຸດົມສົມບູນ ແລະ ແຕກຕ່າງຈາກກອງປະຊຸມສະໄໝກ່ອນໆ, ເນື່ອງຈາກມີໂຄງການການເມືອງສະບັບທີ 3 ຂອງພັກ ຕະຫຼອດໄລຍະ 50 ກວ່າປີຜ່ານມາ. ພວກເຮົາໄດ້ວາງໂຄງການການເມືອງ ແລະ ໄດ້ນຳພາດ້ວຍແນວທາງແຜນຍຸດທະສາດ, ນະໂຍບາຍຂອງພັກໃນແຕ່ລະສະໄໝ. ຂ້າພະເຈົ້າກະຮູ້ສຶກເປັນກຽດ ແລະ ພາກພູມໃຈ, ດີໃຈທີ່ໄດ້ປະກອບສ່ວນເຂົ້າໃນການກະກຽມກອງປະຊຸມຄັ້ງທີ 12 ຂອງພັກໃນຄັ້ງນີ້. ບັນຍາກາດຂອງກອງປະຊຸມມື້ນີ້ນີ້ ກໍຖືວ່າເປັນບັນຍາກາດທີ່ມີຄວາມຄຶກຄື້ມນະ, ມີຄວາມຄຶກຄື້ມ, ມີຄວາມຮັບຜິດຊອບ ແລະ ທັງມີຄວາມສະໜິດສະໜົມ, ຮັບຜິດຊອບ ບໍ່ວ່າຈະເປັນຢູ່ໃນກອງປະຊຸມ ກໍຄືຢູ່ນອກກອງປະຊຸມ, ລ້ວນແລ້ວແຕ່ສະແດງເຖິງຄວາມຕັ້ງອົກຕັ້ງໃຈ, ຄວາມເຊື່ອໝັ້ນ ຄວາມຮັບຜິດຊອບຂອງແຕ່ລະພາກສ່ວນ ແລະ ເນື້ອໃນກອງປະຊຸມຢູ່ໃນມື້ນີ້ນີ້ ກໍຖືວ່າມີຄວາມອຸດົມສົມບູນ ແລະ ກໍແຕກຕ່າງຈາກກອງປະຊຸມໃນສະໄໝກ່ອນ ເນື່ອງຈາກວ່າໃນຊຸດນີ້ນີ້ ພວກເຮົາໄດ້ມີໂຄງການການເມືອງສະບັບທີ 3 ຂອງພັກ ຕະຫຼອດໄລຍະ 50 ກວ່າປີຜ່ານມານີ້ ຖືວ່າພວກເຮົາບໍ່ໄດ້ວາງໂຄງການການເມືອງ ແຕ່ພວກເຮົານຳພາດ້ວຍແນວທາງແຜນນະໂຍບາຍຂອງພັກຢູ່ໃນແຕ່ລະສະໄໝກອງປະຊຸມ. ແຕ່ໃນຊຸດນີ້ນີ້ພິເສດ ຖືວ່າພວກເຮົາມີໂຄງການການເມືອງສະບັບທີ 3 ເຊິ່ງເປັນໂຄງການການເມືອງກຳນົດທິດທາງວິໄສທັດລະອຽດ ໂດຍສະເພາະແມ່ນມີຢູ່ໃນ 11 ນະໂຍບາຍໃຫຍ່ທີ່ໄດ້ກຳນົດອອກໃນໂຄງການການເມືອງ ແຕ່ນີ້ຈົນຮອດປີ 2055 ຖືວ່າ ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 5 ມັງກອນ 2026 ທີ່ສະໂມສອນເມືອງອະນຸວົງ ໂດຍການເປັນປະທານຂອງທ່ານນາງ ຂັນກາບ ໄຊຍະກຸມມານ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 18 ເລຂາທິການສະພາປະຊາຊົນແຂວງ, ໂດຍການເຂົ້າຮ່ວມຂອງທ່ານ ແດງ ປະທຸມທອງ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 18 ປະທານສະພາປະຊາຊົນແຂວງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ທ່ານນາງ ຂັນກາບ ໄຊຍະກຸມມານ ໄດ້ມີຄຳເຫັນ ແລະ ກ່າວເປີດກອງປະຊຸມ, ເຊິ່ງທ່ານໄດ້ໃຫ້ຮູ້ວ່າ ກອງປະຊຸມຄັ້ງນີ້ຈະໄດ້ຮັບຟັງການຜ່ານຮ່າງບົດສະຫຼຸບການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ແລະ ທິດທາງແຜນການ 5 ປີ 2026 ຫາ 2030 ຂອງຄະນະເລຂາທິການສະພາປະຊາຊົນແຂວງ ແລະ ຈະໄດ້ພ້ອມກັນປະກອບຄຳຄິດຄຳເຫັນໃສ່ໃນແຕ່ລະໜ້າວຽກທີ່ໄດ້ຈັດຕັ້ງປະຕິບັດໃນໄລຍະຜ່ານມາ, ຊອກໃຫ້ເຫັນຈຸດອ່ອນ ແລະ ຂໍ້ຄົງຄ້າງ ເພື່ອຈະໄດ້ພ້ອມກັນແກ້ໄຂໃນຕໍ່ໜ້າ ໃຫ້ສອດຄ່ອງຕາມພາລະບົດບາດຂອງຕົນ ແລະ ສາມາດບັນລຸຕາມລະດັບຄາດໝາຍທີ່ວາງໄວ້. ຈາກນັ້ນ ທ່ານ ບີເຮີ ຮອງເລຂາທິການສະພາປະຊາຊົນແຂວງ ໄດ້ຂຶ້ນຜ່ານຮ່າງບົດສະຫຼຸບການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ແລະ ທິດທາງແຜນການ 5 ປີ 2026 ຫາ 2030. ເຊິ່ງໃນໄລຍະ 5 ປີຜ່ານມາ, ຄະນະເລຂາທິການສະພາປະຊາຊົນແຂວງ ໄດ້ເອົາໃຈໃສ່ນຳພາຊີ້ນຳໃນການສຶກສາອົບຮົມທາງດ້ານການເມືອງແນວຄິດ ໃຫ້ແກ່ພະນັກງານລັດຖະກອນ, ເປັນຕົ້ນແມ່ນການເຊື່ອມຊຶມບັນດາມະຕິຄຳສັ່ງ, ແຈ້ງການ, ລະບຽບກົດໝາຍຂອງລັດ ແລະ ແນວທາງນະໂຍບາຍຂອງພັກ. ພ້ອມນັ້ນໄດ້ເອົາໃຈໃສ່ເປັນເສນາທິການໃນການຄົ້ນຄວ້າ, ສັງລວມບັນດາເນື້ອໃນເອກະສານຕ່າງໆ, ໂດຍຜ່ານການດຳເນີນກອງປະຊຸມສະໄໝສາມັນ ແລະ ກອງປະຊຸມສະໄໝວິສາມັນຂອງສະພາປະຊາຊົນແຂວງ ໄດ້ຈຳນວນ 11 ຄັ້ງ, ໄດ້ພິຈາລະນາ 124 ຫົວຂໍ້, ເຊິ່ງສາມາດພິຈາລະນາອອກເປັນມະຕິກອງປະຊຸມສະພາປະຊາຊົນແຂວງໄດ້ 85 ສະບັບ. ໃນນັ້ນ, ວຽກອົງການປົກຄອງແຂວງມີ 54 ສະບັບ, ວຽກອົງການກວດສອບປະຈຳພາກກາງ ແລະ ວຽກອົງການກວດກາລັດແຂວງມີ 10 ສະບັບ, ວຽກສານປະຊາຊົນແຂວງ ແລະ ອົງການໄອຍະການປະຊາຊົນແຂວງມີ 10 ສະບັບ ແລະ ວຽກພາຍໃນສະພາປະຊາຊົນແຂວງມີ 11 ສະບັບ. ນອກນີ້, ວຽກງານດ້ານອື່ນໆກໍສາມາດຈັດຕັ້ງປະຕິບັດສຳເລັດຕາມຄາດໝາຍທີ່ວາງໄວ້. ພ້ອມນັ້ນ, ບັນດາຜູ້ເຂົ້າຮ່ວມກໍໄດ້ຜັດປ່ຽນກັນຂຶ້ນປະກອບຄຳຄິດຄຳເຫັນໃສ່ຮ່າງບົດສະຫຼຸບຢ່າງກົງໄປກົງມາ ແລະ ພາວະວິໄສ. ທັງນີ້ກໍເພື່ອຈະໄດ້ພ້ອມກັນສຸມໃສ່ແກ້ໄຂວຽກງານຕ່າງໆໃນຕໍ່ໜ້າ ໃຫ້ສາມາດຈັດຕັ້ງປະຕິບັດ ແລະ ມີຜົນສຳເລັດໃຫ້ດີຂຶ້ນກວ່າເກົ່າ. ພິທີດັ່ງກ່າວໄດ້ຈັດຂຶ້ນທີ່ຫ້ອງການບ້ານນ້ຳໂມ້ ໂດຍການເປັນປະທານຂອງສະຫາຍ ພອຍຄຳ ຮຸ່ງບຸນຍວງ ເລຂາຄະນະບໍລິຫານງານພັກແຂວງ, ມີສະຫາຍ ສົມບູນ ຄຳຕາງ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງອະນຸວົງ, ມີບັນດາພະແນກການ, ອົງການກົມກອງອ້ອມຂ້າງແຂວງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ພັນໂທ ຜາຍທະລົງ ບຸດຈັນແພງ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງ ໄດ້ຂຶ້ນຜ່ານບົດລາຍງານການກະກຽມສ້າງຕັ້ງຕາແສງ, ເຊິ່ງຕາແສງໄຊຊະນະ ຕັ້ງຢູ່ບ້ານນ້ຳໂມ້ ເມືອງອະນຸວົງ ເປັນເຂດພູດອຍ ແລະ ມີເນື້ອທີ່ 90,853 ເຮັກຕາ, ກວມເອົາເຈັດບ້ານຄື ບ້ານຜາສະຫງົບ, ບ້ານພູຫົວຊ້າງ, ບ້ານທົ່ງຄູນ, ບ້ານທົ່ງຮັກ, ບ້ານນ້ຳໂມ້, ບ້ານນ້ຳຍອນ ແລະ ບ້ານນ້ຳຈັງ, ເຊິ່ງມີພົນລະເມືອງ 15,165 ຄົນ, ຍິງ 7,564 ຄົນ, ປະກອບມີ 2,722 ຄອບຄົວ, 2,515 ຫຼັງຄາເຮືອນ, ປະກອບມີຫຼາຍຊົນເຜົ່າຢູ່ຮ່ວມກັນເຊັ່ນ ຊົນເຜົ່າລາວ, ຊົນເຜົ່າມົ້ງ, ເຜົ່າກຶມມຸ, ເຜົ່າໄຕ້ດຳ, ໄຕ້ແດງ, ອາໄສຢູ່ຮ່ວມກັນຢ່າງສັນຕິ. ຈາກນັ້ນ, ຄະນະຮັບຜິດຊອບສ້າງຕັ້ງຕາແສງໄດ້ຜັດປ່ຽນກັນຂຶ້ນຜ່ານເອກະສານທີ່ສຳຄັນ ເປັນຕົ້ນ ຂໍ້ຕົກລົງວ່າດ້ວຍການສ້າງຕັ້ງຕາແສງ, ມະຕິຕົກລົງວ່າດ້ວຍການສ້າງຕັ້ງຄະນະພັກຕາແສງ, ມະຕິຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງເລຂາ, ຮອງເລຂາຄະນະພັກຕາແສງ, ຂໍ້ຕົກລົງວ່າດ້ວຍການແຕ່ງຕັ້ງປະທານ, ຮອງປະທານຄະນະກຳມະການປົກຄອງຕາແສງ, ໂດຍໄດ້ແຕ່ງຕັ້ງສະຫາຍ ຄຳໄຊ ສັວຊ້າງ ກຳມະການພັກເມືອງ ເປັນເລຂາຄະນະພັກຕາແສງ, ປະທານຄະນະກຳມະການປົກຄອງຕາແສງ ໄຊຊະນະ, ພັນຕີ ຄຳຫຼ້າ ຈັນທະວົງ ຫົວໜ້າປ້ອງກັນຄວາມສະຫງົບກຸ່ມບ້ານ ເປັນຮອງເລຂາຄະນະພັກຕາແສງ, ປະທານກວດກາຄະນະພັກຕາແສງ, ຮອງປະທານຄະນະກຳມະການປົກຄອງຕາແສງ, ສະຫາຍ ສົມນຶກ ຄຳວົງສາ ຫົວໜ້າໜ່ວຍງານຂອງຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ເປັນກຳມະການຄະນະພັກຕາແສງ, ຮອງປະທານຄະນະກຳມະການປົກຄອງຕາແສງ, ສະຫາຍ ນາງ ເຢ ທາວ ເປັນກຳມະການຄະນະພັກຕາແສງ, ເລຂາໜ່ວຍພັກບ້ານນ້ຳຍອນ, ສະຫາຍ ຊໍລີ ບົວລົງ ເປັນກຳມະການຄະນະພັກຕາແສງ, ເລຂາໜ່ວຍພັກບ້ານຜາສະຫງົບ, ສະຫາຍ ລີ ຝຸງຫຼໍ່ ຫວາງຊົວ ເປັນກຳມະການຄະນະພັກຕາແສງ, ເລຂາໜ່ວຍພັກບ້ານທົ່ງຄູນ ແລະ ສະຫາຍ ອຸລັບ ພອນສະຫວັນ ເປັນກຳມະການຄະນະພັກຕາແສງ, ເລຂາໜ່ວຍພັກບ້ານພູຫົວຊ້າງ. ໂອກາດທີ່ມີຄວາມໝາຍຄວາມສຳຄັນນີ້, ສະຫາຍ ພອຍຄຳ ຮຸ່ງບຸນຍວງ ໄດ້ມີຄຳເຫັນໂອ້ລົມຕໍ່ພິທີ. ພ້ອມດຽວກັນນັ້ນ, ຍັງໄດ້ມອບລົດຈັກສອງຄັນ, ຄອມພິວເຕີໜຶ່ງຊຸດ, ປຣິນເຕີໜຶ່ງເຄື່ອງ ແລະ ເງິນສົດຈຳນວນ 10 ລ້ານກີບ ເພື່ອຊຸກຍູ້ຕາແສງໄຊຊະນະຕື່ມອີກ.